ນີ້ ສອງອ້າຍນ້ອງເພິ່ນຍາດກັນເລີຍພີ່ນ້ອງເອີຍ. ເອົາ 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 ຍາດ ບາດນີ້ຜູ້ໃດຊິໄດ້? ເອົາ ເອົາເລີຍ ເອົາເລີຍ ເອົາ. ທາງລູກເຄິ່ງໄທລາວ ຕອນນີ້ໄຂ່ຍົກຄົວເລີຍ ໄຂ່ເບິດ. ນີ້ກຳລັງຊ່ວງ. ເອົາ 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 ເຮັດ ເອົາ ເຮັດ ເອົາ ກິນເຂົ້າໄປ. ອູ້ ຊີ້ອີກພີ່ນ້ອງເອີຍ. ບາຍບາຍແດ່ຕິ ບາຍ ບາຍເອີຍ. ບໍ່ມີໃນມັນບໍ່? ລອງກືນໃນເດ້. ເອົ້າ. ມາ ເປີດພາບມາພີ່ນ້ອງເອີຍເນາະ ມາຢູ່ທີ່ບ້ານກຳພ້າຄືເກົ່າພີ່ນ້ອງເອີຍ ຫຼືວ່າລູກເຄິ່ງໄທລາວພີ່ນ້ອງເນາະ. ມາອີກ ມາບັດນີ້ກະມີທັງຜູ້ໃຫຍ່ໃຈບຸນເພິ່ນເນາະ ຫຼືວ່າຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ບ່າວໂກຊື້ນົມເນາະ ແຕ່ວ່ານົມເພິ່ນກໍຍັງບໍ່ຫຼາຍເນາະພີ່ນ້ອງເນາະ ກໍເລີຍບໍ່ມີຫຍັງມາກມາຍ ກໍຊື້ໝາກໄມ້ ເພາະວ່າໄດ້ແຊັດທາງເອື້ອຍເພິ່ນເນາະ ເອື້ອຍເພິ່ນກໍວ່າໄຂ່ເບິດຄອບຄົວພີ່ນ້ອງເອີຍເນາະ. ປາດໂທ້ ຫຼືວ່າໄຂ່ຍົກຄອບຄົວເລີຍພີ່ນ້ອງເອີຍເນາະ. ເທິງແມ່ເຖົ້າ ເທິງເອື້ອຍລາວ ເທິງລູກເຄິ່ງໄທລາວພີ່ນ້ອງເອີຍເນາະ ເພິ່ນເປັນໄຂ້ ພີ່ກະຊື້ໝາກໄມ້ເນາະ ເພາະວ່າເງິນທາງຜູ້ໃຫຍ່ໃຈບຸນເພິ່ນຝາກມາພີ່ນ້ອງເອີຍ ທາງຝັ່ງໄທເນາະພີ່ນ້ອງເນາະ. ໂທ້ ມື້ນີ້ກໍໄດ້ນັດເພິ່ນ ແຕ່ວ່າເພິ່ນກໍບໍ່ສະບາຍເນາະ ໄດ້ແຊັດກັບເພິ່ນແລ້ວພີ່ນ້ອງເອີຍເນາະ. ພີ່ໄດ້ຊື້ໝາກໄມ້ເນາະ. ກ່ອນອື່ນກໍກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ້ຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ປາດໂທ້ ພີ່ກໍມາອັບເດດຂ່າວສານຄືເກົ່າພີ່ນ້ອງເອີຍເນາະ. ດີໂທ້ ເພາະວ່າຫຼາຍມື້ແລ້ວທີ່ບໍ່ໄດ້ມາອັບເດດພີ່ນ້ອງເອີຍເນາະ. ກໍມາອັບເດດອີກຄັ້ງນີ້ກະ ພີ່ມາຢູ່ລູກເຄິ່ງໄທລາວ ບ່ອນບ້ານລູກເຄິ່ງໄທລາວພີ່ນ້ອງເອີຍເນາະ. ປາດທີໂທ້ ພີ່ກໍຊື້ຜົນລະໄມ້ໄປໃຫ້ເອື້ອຍເພິ່ນ ເພາະວ່າເພິ່ນບໍ່ສະບາຍພີ່ນ້ອງເອີຍເນາະ ຍົກຄົວເລີຍ. ປາດທີໂທ້ ອັນນີ້ກໍແມ່ນຄືກັນພີ່ນ້ອງເອີຍ ເຮືອນຊານບ້ານຊ່ອງເນາະ ອັນນັ້ນກໍແມ່ນເນາະພີ່ນ້ອງເນາະ. ປາດໂທ້ ມາບັດນີ້ ຂຶ້ນມາຢ້ຽມມາຢາມພີ່ນ້ອງເອີຍເນາະ ທັງລູກເຄິ່ງໄທລາວ. ປາດໂທ້ ອາເອ ໂອ້ ມືດເນາະບາດນີ້. ສະບາຍດີ ສະບາຍດີເດີ ອີຫຍັງຫັ້ນນີ້? ຢາ ມາແລ້ວ ມາແລ້ວ ມາແລ້ວບາດນີ້ ມາອີກແລ້ວນີ້ ນີ້ ມືດ ມືດ ພີ່ນ້ອງເອີຍເນາະ. ທຸເບິ່ງ ທຸເປັນບໍ່? ທຸຈ້າ ທຸຈ້າ ທຸຈ້າ. ໂອ້ ສາທຸເລີຍພີ່ນ້ອງເອີຍເນາະ. ທຸໄວ້ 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 ທຸຈ້າໄວ້ ຈະເອ ເຮ ໂທ້ ພີ່ນ້ອງເອີຍເນາະ. ພົ່ນຢາໃຫ້ໃຜຫັ້ນ? ຢາໃຫ້ພໍ່ເພິ່ນທາຕີນ ອໍ ທາຕີນທາຂາບໍ່? ໂດຍ. ທາງນີ້ທຸຈາທຸຈາຢູ່ພີ່ນ້ອງເອີຍ ບໍ່ມີແລ້ວບາດນີ້ໃຫ້ເຈົ້າ ນົມບໍ່ໄດ້ຊື້ມາແລ້ວ. ໂອ້ ໜ້າບູດໃສ່ແລ້ວພີ່ນ້ອງເອີຍ. ທຸຈາທຸຈາພີ່ນ້ອງເອີຍ. ເພິ່ນທາງນັ້ນກໍທຸຈາຄືກັນເນາະ. ອໍ ໄປນາມື້ນີ້ນຳເຂົາບໍ່ ເລີຍບໍ່ໄດ້ໄປ. ລາວໄຂ້ເຈັບປາກ ໄຂ້ເບິດບໍ່? ໂດຍ ແມ່ເຖົ້າກໍໄປຍາກ ມາຍາກ. ຢູ່ ນີ້ເພິ່ນກໍເບິ່ງຄືເກົ່າພີ່ນ້ອງເອີຍເນາະ. ຜູ້ນ້ອຍໆ ນີ້ ນີ້ ຜູ້ນີ້ແຫຼະ ເປັນກວ່າໝູ່ ມາເບິ່ງຄືເກົ່າ. ໄດ້ອີຫຍັງມາຝາກມາຕ້ອນ ມາເບິ່ງຄືເກົ່າ. ເອົາໄປ ເປັນບໍ່? ເອົາແມ. ໂທ້ ເຈັບລີ້ນ ຜູ້ນີ້ບໍ່? ເຊ ນີ້ແມ່ ມາໄຫນກໍໄດ້ ນີ້ ເຊ ເຊ ມາອັບເດດຄືເກົ່າພີ່ນ້ອງເອີຍເນາະ ທາງນີ້ ອຶບປາ ພໍໄດ້ຍາດກັນເລີຍພີ່ນ້ອງເອີຍ ສອງຄົນພຸ້ນ ຍາດກັນເລີຍ ເຫັນບໍ່ ເຫັນບໍ່ ບໍ່ ຍາດກັນເລີຍ ນີ້ສອງອ້າຍນ້ອງເພິ່ນຍາດກັນເລີຍພີ່ນ້ອງເອີຍ ເອົາ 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 ຍາດ ບາດນີ້ຜູ້ໃດຊິໄດ້ ເອົາ ເອົາເລີຍ ເອົາເລີຍ ເອົາ ທຸຈາກ່ອນ ທຸຈາ ເປັນຈັ່ງໃດ ທຸຈາໄວ້ ຕົວນີ້ບໍ່ມີທຸແລ້ວ ເອົາເລີຍລະບາດນີ້ ເອີຍ ຮ້າຍແລ້ວບາດນີ້ ບໍ່ໄດ້ແລ້ວບາດນີ້ ຮ້າຍແລ້ວບາດນີ້ ບອກໃຫ້ແມ່ເອົາໃຫ້ແລ້ວ ເຈົ້າ ພີ່ນ້ອງເອີຍ ເອົາເປັນບໍ່ບາດນີ້ ສອງຄົນເຈົ້າ ເອົາ ເອົາ ເອົາເປັນບໍ່ໄດ້ກິນ ເອົາ ເອົາ ພີ່ນ້ອງເອີຍ ໃຫ້ບາດນີ້ ໃຫ້ບາດນີ້ພີ່ນ້ອງເອີຍ ມາ ດຽວແກະໃຫ້ ຊິກິນຕົວໃດ ເອົາ ເລືອກເອົາເລີຍ ເອົາ ຈັບເອົາເລີຍ ມີສາມຖົງນີ້ ເອົາ ເອົາ ເລືອກເອົາເລີຍ ເອົາຕົວໃດ ເອົາ ໂທ້ ມັນກິນເກັ່ງເດ ກິນເຂົ້າສີ່ເທື່ອ ຫ້າເທື່ອເລີຍ ໄດ້ໝາກແອັບເປິ້ນແລ້ວ ມື້ນີ້ໃຫ້ຜູ້ໃຫຍ່ ໃຫ້ເດັກນ້ອຍບໍ່ມີ ໃຫ້ເດັກນ້ອຍບໍ່ມີແລ້ວ ພີ່ນ້ອງເອີຍເນາະ ກິນໂລດ ໝ່ຳໂລດ ຕອນນີ້ຍັງພົ່ນຢາຢູ່ ໃຫ້ຜົວເພິ່ນເຈັບຕີນ ຢາອີ່ຫຍັງຫັ້ນ? ໝໍ ຈັກຢາສັກແດ່ ໝໍເອົາມາໃຫ້ ລາວມາເບິ່ງຕຸ່ມລະ ອໍ ເປັນຕຸ່ມຫັ້ນບໍ່? ລາວເອົາມານີ້ມາໃຫ້ພົ່ນ ມັນແຕກແລ້ວວ່າ ມີອີ່ຫຍັງ ມີເປືອກງິ້ວ ແລ້ວກະກາບໂພ ເອົາ ເອົາ ກັດແລ້ວທາງນີ້ພີ່ນ້ອງເອີຍ ເອົາ ສະບາຍດີຜູ້ໃຫຍ່ເພິ່ນກ່ອນແດ່ ຕິດໄມ້ໃສ່ ໂທ້ ພີ່ນ້ອງເອີຍເນາະ ເອົາ ກັດ ເອົາ ຖ້າມີແຂ້ວກັດ ບາດນີ້ຖ້າມີແຂ້ວ ໂອ້ ໄດ້ເສີຍ ສະບາຍດີເດີ ໂອ້ ສາທຸເດີ ໂດຍ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນທີ່ອຸດໜູນນ້ອງ ທີ່ເບິ່ງແຍງນ້ອງ ໂດຍ ບຸນກຸສົນໃຫ້ນ້ອງ ໃຫ້ນ້ອງໄດ້ກິນອີ່ມ ໂດຍ ໄດ້ເບິ່ງໄດ້ແຍງນ້ອງ ຂໍຂອບມົກຂອບໃຈຫຼາຍໆ ພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທີ່ເບິ່ງແຍງນ້ອງ ສະໜັບສະໜູນນ້ອງ ໄດ້ກິນນົມ ໂດຍ ກິນຈຸ ກໍຂໍຂອບມົກຂອບໃຈຫຼາຍໆ ໂດຍ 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 ສອງຄົນນີ້ກິນບໍ່ຢຸດບໍ່ຢັ້ງເລີຍ ໂອ້ຍ ອີດູ ໂດຍ ກັດແລ້ວ ທາງນີ້ກັດແລ້ວ ໂດຍ ພີ່ນ້ອງເອີຍ ເອົາ ທາງນັ້ນກັດເປັນບໍ່ບາດນີ້? ບໍ່ເປັນດອກ ຄັນບໍ່ຜ່າ ກິນບໍ່ໄດ້ຊ້ຳ ໂດຍ ບໍ່ເປັນ ເຈັບລີ້ນ ນົມ ອັນນັ້ນເພິ່ນຍັງບໍ່ ລິກຕາຊອຍເພິ່ນນະ ນົມເພິ່ນນະ ລິກຕາຊອຍກໍເບິດ ນົມໂຕນັ້ນກໍເບິດ ອໍ ລາວໃຫ້ ແລ້ວກໍເອົານົມໂຕນັ້ນໃຫ້ ສອງອ້າຍນ້ອງນີ້ ສອງອ້າຍນ້ອງນີ້ກັດເລີຍພີ່ນ້ອງເອີຍ ໂອ້ ໂທ້ ນາງໃບໝ່ອນເອີຍ ຊ້ຳມື້ເຊົ້າຍັງກ່ອງໜຶ່ງ ກິນ ຜູ້ນັ້ນກັດບໍ່ເປັນແລ້ວພຸ້ນນະຫະ ກັດເປັນບໍ່ເຈົ້າ? ເອົ້າ ເປັນບໍ່? ເອົ້າ ອັນເດ ທາຢາກະລອກອອກເບິດຕີນ ຢາກະລອກອອກຕີນເບິດ ເຂົາມາເອີ້ນມື້ເຊົ້າ ໄປບໍ່ ໄປດຳນາ ບໍ່ໄດ້ໄປແລ້ວ ລູກໄຂ້ ບໍ່ໄດ້ໄປ ພີ້ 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 ກັດມາທາງນີ້ ພີ້ ປິ່ນມາທາງນີ້ ຫຶມ ຫຶມ ເອົາ ເຮັດ ພີ່ນ້ອງເອີຍ ເອົາ ກັດ ນີ້ ໄດ້ເສີຍ ເກັ່ງ ພີ້ ໄດ້ເສີຍ ພີ່ນ້ອງເອີຍ ເກັ່ງເສີຍ ມາພີ້ມາ ມາພີ້ມາ ເອົາມາພີ້ມາ ເອົາ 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 ກັດເບິ່ງບາດນີ້ ກິນເບິ່ງ ທາງນີ້ບໍ່ສົນໃຜເລີຍພີ່ນ້ອງເອີຍ ໝ່ອມຢ່າງດຽວເລີຍ ໂທ້ ເຮັດເລີຍ ແຊບບໍ່? ໃສ່ອີ່ຕົນນະ ແຊບບໍ່ລູກ? ນີ້ເອົາມາເງາະ ເອົາມາເງາະໃຫ້ລາວຫັ້ນ ຊື້ໝາກເງາະກັບໝາກກ້ຽງ ພີ່ນ້ອງເອີຍເນາະ. ໂອ້ ໝາກເງາະໜ່ວຍໃຫຍ່. ໂອ້ຍ ເງາະໜ້າຈະຫວານກວ່າ. ເຄີຍເຫັນບໍ່? ອຸ້ຍ ຍຸຍ ຍຸຍ ຖິ້ມໜ່ວຍນັ້ນ. ຍຸຍ ຍຸຍ ຍຸຍ. ໃຫ້ພໍ່ກິນນ້ຳອະ ໃຫ້ພໍ່ກິນນ້ຳອະ. ມາ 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 ໃຫ້ບອກໂກະ ໃຫ້ບອກໂກະ ໃຫ້ບອກໂກະຕິ. ໂອ້ຍ ມື້ໜຶ່ງກໍ ມື້ໜຶ່ງກໍຢາກຈັບຕົວນັ້ນ ມື້ໜຶ່ງກໍຢາກຈັບຕົວນີ້. ເອົ້າ ມາແບ່ງໜ່ອຍດູ. ໃຫ້ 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 ພີ້ ພີ້. ເອົ້າ ໃຫ້ແລ້ວ ໃຫ້ແບບນີ້ແລ້ວບໍ່? ເອົ້າ ນີ້ ບໍ່ໃຫ້ແລ້ວ ມັນນີ້. ຄັນກິນຕົວນີ້ປະແລ້ວຕົວນັ້ນ. ກັດ ມັນກັດ ກັດເອງເລີຍ ພີ່ນ້ອງເອີຍ. ທາງນັ້ນກໍກັດຄືກັນ ທາງນີ້ກໍກັດຄືກັນ. ລະວັງກືນເບິດໄດ໋ ຢ້ານເຂົາກືນ. ບໍ່ກືນ ຄາບ ກິນແຕ່ທາງແຂ້ວ ໃນກະຖິ້ມຄືກັນ. ຢ້ານວ່າເດັກນ້ອຍກືນໄປເດ້. ໃຫ້ນ້ອງນະ ກືນພໍດີຄາຄໍວາວຸດນີ້ເດ້ຮະ. ແຊບບໍ່? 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 ທຸຈາແດ່ຕິ ຂອບໃຈແດ່ຕິ. ທຸຈາເບິ່ງ ທຸຈາໄວ້ ທຸຈານີ້ ທຸຈາໄວ້. ບໍ່ສົນແລ້ວ ໄດ້ກິນແລ້ວ. ຂ່າວວ່າໄຂ່ເບິດບໍ່ ທາງເຮືອນຈັ່ນ ໄຂ່ເບິດ. ໂດຍ ນີ້ກໍໄຂ່ ບໍ່ໄດ້ດຳນາເລີຍວານນີ້. ພາກັນຫອບກັນມາໄຂ່. ອໍ ແມ່ເຖົ້າຫັ້ນກໍເຈັບຫຼັງ ບໍ່ໄດ້ ໄຂ່ໝົດ. ເຖົ້າກໍບໍ່ສະບາຍ ພີ່ນ້ອງເອີຍ ມາມື້ນີ້ ປາດໂທ້ ເພາະວ່າທີມງານເຮົາກະຜູ້ ເຂົາກໍໄປບ້ານນ້ອງສາລີຄືເກົ່າ ພີ່ນ້ອງເອີຍເນາະ. ທາງບ່າວນົງເພິ່ນໄປທາງບ້ານນ້ອງສາລີຄືເກົ່າ ເພາະວ່າໄປອັບເດດຂ່າວສານທາງນັ້ນ ພີ່ນ້ອງເອີຍເນາະ. ມື້ນີ້ມາອັບເດດທາງນີ້ຄືເກົ່າ ທາງລູກເຄິ່ງໄທລາວ ຕອນນີ້ໄຂ່ຍົກຄົວເລີຍ ໄຂ່ເບິດ. ນີ້ກຳລັງຊ່ວງ. ເພິ່ນບໍ່ໃຫ້ເຈາະເລີຍ. ນີ້ບໍ່ໄດ້ເຈາະເລີຍ. ທາງນັ້ນບໍ່ປາກ ທາງນັ້ນເນາະ. ທີ່ເຈັບປາກນີ້ນ້ຳລາຍເຫື່ອຍເລີຍ. ອໍ ສະເພາະ ລີ້ນຫັ້ນແດງເລີຍນະ. ເອີໆ ກິນນົມກໍຍາກ. ບໍ່ກິນ ເຂົ້າກໍບໍ່ກິນ. ມັນແຂງ ແນວແຂງຍາກໂລດເພິ່ນ. ເອີ ກິນບໍ່ໄດ້. ສະເພາະວ່ານ້ຳລາຍເຫື່ອຍໄປເລີຍ. ເຂົ້າເພິ່ນກໍບໍ່ກິນ. ເປັນຈັກມື້ແລ້ວນະ? ເປັນດົນແລ້ວໃດ໋ ດົນແລ້ວ ເປັນເດືອນໄດ້ແລ້ວ ເປັນເດືອນ. ມັນບໍ່? ຊື້ຢາມາທາ ຕົວເງິນບ່າວໂກ້ໃຫ້ ກໍແລ່ນໄປຊື້ຢາມາທາໃຫ້ ກໍ ເອີ ກໍບໍ່ເຊົາ ກໍເປັນອີກ ໄຂ້ແດ່ແລ້ວກໍເປັນອີກ. ອໍ ຄັນໄຂ້ແລ້ວກໍເປັນໂລດ. ຂຶ້ນເຕັມ. ທາງນີ້ບໍ່ສົນໃຜເລີຍພີ່ນ້ອງເອີຍ ມອມໆຢ່າງດຽວເລີຍ. ນີ້ລູກ ຈັດເຂົ້າໃຫ້ເລີຍເພິ່ນ. ໝົດເລີຍ. ບໍ່ຖິ້ມບໍ່? ນາງໃບໝ່ອນເຮັດແລ້ວ. ແຊບບໍ່? ນີ້ ມີໝາກກ້ຽງ ແລ້ວກະໝາກແອັບເປິ້ນ ໝາກເງາະ ພີ່ນ້ອງເອີຍເນາະ ຊື້ມາຝາກເພິ່ນ. ທຸຈາແດ່ໄວ້. ໂຕ ມື້ນີ້ລາວບໍ່ໄດ້ໄປໃສ ເພາະວ່າໄຂ້ບໍ່ສະບາຍ ຍົກຄົວເລີຍພີ່ນ້ອງເອີຍເນາະ. ທັງແມ່ເຖົ້າ ແມ່ເຖົ້າແລ້ວໜັກ ແມ່ເຖົ້າໜັກ ກຳລັງກິ ລາວລຸກອາບນ້ຳ. ອໍ ລຸກຕອນຂ້ອຍມາຫັ້ນບໍ່? ໂດຍ. ມາອັບເດດຄືເກົ່າພີ່ນ້ອງເອີຍເນາະ ເພາະວ່າຜູ້ໃຫຍ່ໃຈບຸນເພິ່ນກະເບິ່ງທາງລູກເຄິ່ງໄທລາວ. ກິນບໍ່ຢຸດບໍ່ຢັ້ງເລີຍພີ່ນ້ອງເອີຍ. ເອົາ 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 ເຮັດ ເອົາ ເຮັດ ເອົາ ກິນເຂົ້າໄປ. ຊີ້ພີ່ນ້ອງເອີຍ. ບາຍບາຍແດ່ຕິ ບາຍບາຍ. ບໍ່ມີໃນມັນບໍ່? ລອງກືນໃນເດ້. ເປົ້າ ຫຍ້ຳເປັນຫຍ້ຳເລີຍພີ່ນ້ອງເອີຍ. ນີ້ໃນ ເພິ່ນສົ່ງຄືນໃນ. ແມ່ນບໍ່? ໄຫ້ອີກບໍ່? ເອົ້າ ມາ ໄຫ້ກໍເປັນອີກ ນ້ອງເອີຍ. ໃຫ້ໝາກກ້ຽງໝາກຫຍັງໃຫ້ເພິ່ນ. ຖືກໃຈແທ້ໝາກໄມ້ນີ້. ຖືກໃຈແລ້ວເນາະ ໝາກໄມ້ນີ້. ຜູ້ນີ້ຍັງກິນຫຼາຍກວ່າ ບໍ່ສົນໃຜເລີຍພີ່ນ້ອງ ຈັກໝາກກ້ຽງ ຈັກໝາກແອັບເປິ້ນ ຈັກໝາກເງາະ ໃສ່ເລີຍເຮັດ ນາງໃບໝ່ອນ. ເອົາເດ້. ປາດໂທ້. ແກະໃຫ້ນ້ອງກິນ. ເອົາອີກບໍ່? ຝົນກໍຊິຕົກແລ້ວນີ້. ໃກ້ຝົນຕົກແລ້ວທາງນີ້ ເພາະວ່າຮອດລະດູຝົນແລ້ວພີ່ນ້ອງເອີຍ ທາງນີ້. ໄປ ລະດູຝົນແລ້ວທາງນີ້. ເອົາ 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 ໜ່ວຍນັ້ນອີກ ເອົາ ໄປ ບາດນີ້ ໄດ້ແລ້ວກໍໄປ. ເຈົ້າ ໄປທາງນັ້ນ. ເອົາພີ້ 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 ນີ້ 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 ໄປໃສຫັ້ນ? ໄປພໍຈະບໍ່? ຢ່າມາໄປໃຫ້ທາງພຸ້ນ. ແຕ່ກ່ອນກະມາອັບເດດເລື້ອຍໆ ພີ່ນ້ອງ ທາງນີ້ ໃຫ້ຜູ້ໃຫຍ່ໃຈບຸນທຸກທ່ານເພິ່ນໄດ້ຮັບຊົມເນາະ ທັງບ້ານລູກເຄິ່ງໄທລາວ ໃຫ້ເຂົາເຈົ້າເຫັນ. ພໍ່ລາວກໍບໍ່ໄດ້ຕິດຕໍ່ມາເລີຍບໍ່ຊ່ວງນີ້? ນັບແຕ່ວ່າເຫັນໂທມາມື້ນັ້ນແຫຼະ ແລ້ວເລີຍ ບໍ່ໄດ້ໂທມາ. ໂທມື້ດຽວ. ໂດຍ. ແລ້ວກໍບໍ່ໄດ້ຕິດຕໍ່ມາເລີຍ. ບໍ່ໄດ້ໂທມາເລີຍ. ເຮົາແຫຼະໂທໄປ ລາວບໍ່ໄດ້ໂທມາດອກ ມີແຕ່ເຮົາໂທໄປເອງ. ມີແຕ່ພວກເຈົ້າບໍ່ໂທໄປຫາລາວ? ໂດຍ. ອໍ ໂທ້ ໄກ່ຕີຕົນພີ່ນ້ອງ ຝາແຝດ ຍິງຊາຍ. ໃນບ້ານນີ້ຝາແຝດຈັກຄົນວະ? ຄືເຫັນຫຼາຍແທ້ຕອນນັ້ນເຂົາວ່າ. ຫຼາຍ. ບາງຄົນກະຍິງໆເນາະ. ຍິງໆ ບ້ານລຸ່ມ. ບ້ານລຸ່ມ ບ້ານ ເອົາ ຄຸ້ມຕ່າງກັນບໍ່? ຄຸ້ມຕ່າງ. ອໍ ຄຸ້ມແຕ່ເຮືອນພວກສະໜູ. ອໍ ທາງລະຫັ້ນ. ແລ້ວກໍຊິອອກອີກ ຍິງຊາຍຄືກັນ. ຊິອອກອີກ ຢູ່ໃສອີກບັດນີ້? ໃນຄຸ້ມນີ້ ບ່ອນໃກ້ຮ້ານໃໝ່ຕົວນັ້ນ. ອໍ ຄົນລະຟາກທາງ ເຮືອນກໍ່ຫຼັງໃຫຍ່ໆ ບໍ່ທັນແລ້ວ. ຍິງຊາຍບໍ່? ໂດຍ. ໂອ້ ຝາແຝດພີ່ນ້ອງເອີຍ ຊິອອກມາອີກແລ້ວ ຍິງຊາຍ ໂຫດແທ້. ຜົວຄົນລາວຫັ້ນນີ້ບໍ່? ຄົນລາວ. ຄົນລາວ ເຂົາກໍໄດ້ລູກລະສອງຄົນ. ຜູ້ທີສາມນີ້ໄດ້ແຝດ. ໂອ້ ທາງນັ້ນກັດເລີຍພີ່ນ້ອງເອີຍ. ເອົາເປືອກອອກ. ກັດບໍ່ຢຸດບໍ່ຢັ້ງ. ກິນຄືໜູນີ້. ໂອ້ ຈະກິນຈັກອາບບັດນີ້ ຢູ່ບ່ອນດຽວກັນເລີຍພີ່ນ້ອງ. ແຕ່ເພິ່ນລະກິນໄດ້ ແຕ່ວ່າຜູ້ນີ້ກິນບໍ່ໄດ້ພີ່ນ້ອງ. ນີ້ ເຈັບ ເຈັບປາກ ເຈັບປາກເຈັບສົບ. ທາງນີ້ບໍ່ສົນ ໃສ່ຢ່າງດຽວ. ທຸຈ້າແດ່ຕິ ຂອບໃຈແດ່ຕິລູກ ຂອບໃຈແດ່ຕິ. ຂອບໃຈແດ່ເບິ່ງ ທຸຈ້າ. ເຫັນບໍ່ ເຫັນຕົວເອງຢູ່ໃນ. ຈັກມື້ແລ້ວແມ່ເຖົ້າບໍ່ສະບາຍນະ? ໂອ້ ເວົ້າເລື່ອງບໍ່ສະບາຍຫັ້ນທຸກມື້. ມື້ນີ້ໜັກ ລຸກບໍ່ໄດ້ເລີຍ. ເອີ ຖິ້ມແລ້ວບັດນີ້. ທຸກມື້ລາວກໍພໍລາວອົດໄດ້ ເຈັບລາວກໍພໍລາວອົດໄດ້. ນີ້ລາວບໍ່ຕ້ອງໄປໄດ້ລາວວ່າ ຂ້ອຍບໍ່ໄຫວແລ້ວເດ້. ເຈັບແຮງໄດ໋. ລາວບໍ່ແຂງແຮງ ລາວເຖົ້າແລ້ວພີ່ນ້ອງ. ລາວຈັກປີແລ້ວ ໄດ້ບໍ່? 70 ປາຍ. 50 60 70 ແລ້ວ. ໂດຍ. ອໍ ເອົາ ຍາດກັນພີ່ນ້ອງເອີຍ. ນີ້ ທາງ ເອົາ ໃສນີ້ເດັກນ້ອຍເຂົາໄປໃສເບິດແລ້ວ? ເດັກນ້ອຍຫຼິ້ນຂີ້ດິນຢູ່ລຸ່ມ. ຍັງຫຼິ້ນຂີ້ດິນຢູ່ພີ່ນ້ອງເອີຍເນາະ. ສອງຄົນກໍໄປລ້ຽງງົວລຸງ. ຄື ຄືເຫັນສອງຄົນພຸ້ນ ຢູ່ພຸ້ນ ຈັກແມ່ນ ແມ່ນແລ້ວນະ. ແມ່ນ ເຫັນຮູບຈະຈື່ຢູ່. ລ້ຽງງົວ. ລ້ຽງງົວ ລ້ຽງງົວບ່ອນໂຄ້ງນະ ເພາະວ່າກີ້ຈອດລົດຢູ່ຫັ້ນ ເຫັນເຂົາເຈົ້າຢູ່ສອງຄົນຢູ່ຫັ້ນ ລູກຊາຍຢູ່ຫັ້ນ. ເຂົາວ່າ ເຂົາອັນວ່າທາງໄທ 5 ປີແຕ່ງງານກັນ ເຂົາວ່າ. ໂດຍ ນີ້ຈັດແລ້ວເດ້ ເຮັດແລ້ວ ເຮັດແຕ່ໄດ້ 11 ເດືອນ. ຖ້າເຮັດບໍ່? ເຮັດແລ້ວ. ຈັດແລ້ວຮຽບຮ້ອຍ ບອກແຕ່ພີ່ນ້ອງເອງ. ລາວໄຂ້ດຸ ກໍເລີຍເຮັດ ກໍເລີຍເຊົາ. ອໍ ທາງນັ້ນເຂົາກໍ ທາງລາວເຂົາກໍຖືແບບນີ້ຄືກັນເນາະ. ເຫັນແຕ່ທາງຝັ່ງໄທເຂົາວ່າ ຖ້າຍິງຊາຍນີ້ຈັບມາແຕ່ງງານກັນ. ແປກພີ່ນ້ອງເອີຍ ຝາແຝດຍິງຊາຍ ແປກແຮງ. ຫາກໍເຄີຍເຫັນຄືກັນເດ້ນີ້ ຫາເຄີຍເຫັນ ເຫັນກັນ ຢູ່ບ້ານຂ້ອຍສາມ ແຝດສາມ. ແມ່ນບໍ່? ຍິງໝົດ. ບໍ່ ແຕ່ແຝດສາມມັນເຄີຍເຫັນຢູ່ ໃນອັນນີ້ຍັງເຄີຍເຫັນຢູ່ ແຝດສາມ ແຝດສອງ ແຝດສີ່ກໍມີ ແຕ່ວ່າຊາຍຍິງນີ້ນະ ບໍ່ທັນເຄີຍເຫັນຈັກເທື່ອ ຫາກໍເຫັນນີ້ນະ. ວ້າວ ໂທ້ ແຕ່ຜູ້ນີ້ເພິ່ນແຂງແຮງຢູ່ ນາງໃບໝ່ອນນີ້. ກຳລັງ ກຳລັງອ້ວນເນາະ. ພໍ່ແມ່ຝາກນົມມາໃຫ້ເນາະ. ໂອ້. ຍ່າງຕ້ອງເຕາະຕ້ອງຕ່ອຍຢູ່ນີ້ແຫຼະ. ຝົນກໍຕົກ ອ້າວ ຝົນຕົກແລ້ວ ບາດນີ້ຕົກ ບາດນີ້ຝົນ ພີ່ນ້ອງເອີຍ ທາງນີ້ຝົນຕົກແລ້ວ. ບາດນີ້ ເອົາໄປດຳນາ ໄປດຳນາພີ່ນ້ອງບັດແລ້ວນີ້ນະ. ໄປດຳນາບັດແລ້ວເຂົາໃຫ້ເຂົ້າ. ອໍ ໂດຍ. ບັດຍາມເຂົາກ່ຽວເພິ່ນກໍໃຫ້ເຂົ້າ. ໂດຍ. ເຂົາໄລ່ຈັ່ງໃດທາງນີ້? ເຂົາໄລ່ເປັນວັນຄືກັນ ວັນ 130,000. ອໍ ບັດເຂົ້າຫັ້ນເດ? ບັດເຂົ້າເຂົາໃຫ້ ຄັນວ່າໄລ່ເປັນເຂົ້າກໍໃຫ້ມື້ລະຖາງ. ອໍ ມື້ລະຖາງ. ເອົາ ສອງອ້າຍນ້ອງເພິ່ນ ເອົາ ເຮັດບາດນີ້. ມື້ລະຖາງເຂົາໃຫ້. ມື້ລະກະຖາງ. ໄປຫຼິ້ນບາດນີ້ ເຊົາຢາກແລ້ວຫຼິ້ນ ສອງຄົນເພິ່ນ ພີ່ນ້ອງເອີຍເນາະ ເພາະວ່າລູກເຄິ່ງໄທລາວ ເພາະວ່າແມ່ເພິ່ນກໍໄດ້ເສຍຊີວິດພຸ້ນແຫຼະ ພີ່ນ້ອງເອີຍ ຍັງແຕ່ພໍ່ເພິ່ນ ພໍ່ກໍບໍ່ໄດ້ຕິດຕໍ່ມາດອກ ມີແຕ່ທາງນີ້ແຫຼະຕິດຕໍ່ຫາເພິ່ນ. ເອົາ ເອົາ ເຮັດບາດ ເຮັດ ເຮັດບາດ ເອົາ. ກິນໄດ້ບໍ່ຈັກ. ໂພ້ນ ໂພ້ນ ທາງພຸ້ນຫຼິ້ນຫຍັງລະໂພ້ນ. ຕາຍ ຫຼິ້ນຢາພໍຈະນີ້. ເອົາໄປຖອກ ກໍມາແຕ່ຫຼົກອັນນັ້ນເບຍກາເຟ. ຫຼົກເບຍກາເຟ ເບຍກາເຟ ເອົາໄວ້. ເອົາ ເອົາ ໂອ້ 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 ຍົກແຂງແຮງເຕີບເລີຍນີ້ ໜັກເຕີບເລີຍນີ້. ໂອ້ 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 ເອີຍ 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 ຂອງຂ້ອຍເດ້ນີ້. ສົນ ສົນຈັບມາກິນເດີພຸ້ນນະ. ປ້າ ກິນເປືອກ ກິນເປືອກອີກ ເປືອກກໍໄດ້ພີ່ນ້ອງເອີຍ. ປ້າໂທ້ ມາອັບເດດ ກະ ເຂົາກະແຂງແຮງແດ່ຈັກໜ່ອຍ. ປ້າ ສອງຄົນພຸ້ນ ຍົກອີກ. ເອົາ ຍົກເບິ່ງນີ້ ເອົາ ຍົກ. ນີ້ກໍວ່າຊິໄປທ່າແຕງຈັກໜ່ອຍ ຕອນເຊົ້າໄປຊື້ຢາ. ໄປຢືມເງິນປ້າມື້ເຊົ້າ 100,000. ຢາຫຍັງນະບັດນີ້? ຊື້ຢາດີໄຂ້ນີ້. ຢາ ມ້ຽນ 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 ທາລີນນີ້ ເຈັບປາກ. ໂອ້ ທາລີນພຸ້ນນ້ອຍນີ້ບໍ່? ໂດຍ. ໂອ້ຍ ໂອ້ຍ ຢ່າມາຈັບໂທລະສັບເດ້ເຮີ້ຍ. ເອົ້າ ວີ ວີ ບັດນີ້ ສອງອ້າຍນ້ອງ ເອົ້າ ເອົ້າ ແຂ່ງກັນຍ່າງນະບັດນີ້. ເອົ້າ ເອົ້າ ຕອນນີ້ຫາແນວຈັບເລີຍພີ່ນ້ອງເອີຍ ເຫັນຫຍັງຂວາງໜ້າກໍຈັບເລີຍເນາະ. ຕອນເພິ່ນແຂງແຮງກໍຫຼິ້ນແບບນີ້ ແຕ່ບໍ່ແຂງແຮງກໍໄຫ້ແລ້ວ. ໄຫ້ເຈ້. ຄ ເຮັດຈັ່ງໃດກໍບໍ່ເຊົາເດ້ພີ່ນ້ອງເອີຍ. ຝົນນີ້ກໍມາແລ້ວພີ່ນ້ອງ ຫຼັງມາ ຫຼັງມາແລ້ວຝົນນີ້. ຮອດບໍ່ເດ້ບ້ານນ້ອງສາລີບາດນີ້ ວ່າຊິໄປບ້ານນ້ອງສາລີເພິ່ນ ໄປເບິ່ງຂ່າວສານເບື້ອງນັ້ນ. ເຮືອນຊານບ້ານຢູ່ພີ່ນ້ອງເອີຍ ພວກ ປຽກຈັກໜ້ອຍກໍຫັ້ນເດ້ ຮົ່ວແລ້ວ. ປຽກແລ້ວທາງນີ້ນີ້ ຝົນປະເຂົ້າມາທາງນີ້. ໂທ້ ກໍໄດ້ມາອັບເດດຄືເກົ່າພີ່ນ້ອງເອີຍ ທັງລູກເຄິ່ງໄທລາວ ແຕ່ວ່າພໍ່ຫັ້ນບໍ່ໄດ້ຕິດຕໍ່ມາແລ້ວ ມີແຕ່ທາງນີ້ແຫຼະຕິດຕໍ່ຫາເພິ່ນ. ຈ້າ ມື້ນີ້ນົມກໍບໍ່ໄດ້ຊື້ພີ່ນ້ອງເອີຍເນາະ ຊື້ໝາກໄມ້ໃຫ້ຫຼານນ້ອຍຊະ ໃຫ້ເດັກນ້ອຍນີ້. ໂອ້ ຕອນນີ້ 4 ໂມງ ຝົນກໍຕົກເລີຍບາດນີ້. ຮອດບໍ່ເດ້ບາດນີ້. ຝົນຫຼັງມາ ຫຼັງມາ. ກິນຢູ່ບໍ່ລະ? ກິນຢູ່ບໍ່? ນ້ຳໄຜ? ອີພໍ່ ພໍ່ເອງບໍ່? ສຽງລົດເອງ. ບໍ່ແມ່ນ ພໍ່ເອງຢູ່ນອກ. ວ່າຊິໄປບ້ານນ້ອງສາລີພີ່ນ້ອງເອີຍເນາະ ແຕ່ວ່າບໍ່ໄດ້ໄປດອກບາດນີ້ ຝົນຕົກ ຖ້າຝົນເອື້ອນພຸ້ນແຫຼະ ຈຶ່ງຊິໄດ້ໄປ. ເອົາ ໄດ້ໃຫ້ເຈົ້າອວຍພອນຜູ້ໃຫຍ່ເພິ່ນແດ່ ທີ່ເພິ່ນເບິ່ງຢູ່ນີ້ ເພາະວ່າເພິ່ນກໍຢາກເຫັນຄຳອວຍພອນ ທາງແມ່ ຫຼືວ່າພວກເຂົາເອີ້ນເຈົ້ານ້າສາວແລ້ວເນາະ ແມ່ນບໍ່ ຫຼືອີ່ຫຍັງເຂົາເອີ້ນ? ຕອນນີ້ບໍ່? ໂດຍ ເອີ້ນນ້າສາວ. ນ້າສາວແລ້ວເນາະ ເຂົາເອີ້ນເນາະ. ໂດຍ. ບາດນີ້ເອີ້ນໄປມາກໍເປັນລູກແທ້ໆແລ້ວພີ່ນ້ອງເອີຍ. ໂດຍ ອວຍພອນເພິ່ນເລີຍ. ກໍຂອບມົກຂອບໃຈເດີ ຜູ້ໃຫຍ່ໃຈບຸນທີ່ເບິ່ງແຍງນ້ອງນຳກັນ ແລ້ວກໍຂອບມົກຂອບໃຈຫຼາຍໆ. ຂໍໃຫ້ທ່ານໂຊກດີ ຂໍໃຫ້ທ່ານມີຄວາມອົບອຸ່ນໃນຄອບຄົວ ບໍ່ຄືພວກຫຼານນີ້ ຢ່າໃຫ້ມີແຕ່ຄວາມທຸກ ຂໍໃຫ້ມີແຕ່ຄວາມສຸກ ຂໍໃຫ້ມີແຕ່ຄວາມຮັ່ງມີມັ່ງຄັ່ງ ຕື່ນເຊົ້າໃຫ້ໄດ້ເງິນໝື່ນ ຕື່ນນອນໃຫ້ໄດ້ເງິນລ້ານເດີ. ຜູ້ໃຫຍ່ໃຈບຸນທີ່ເບິ່ງແຍງນ້ອງ ກໍຂໍໃຫ້ທ່ານປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງຄວາມປາດຖະໜາເດີ. ຜູ້ໃຫຍ່ໃຈບຸນ ຂໍຂອບມົກຂອບໃຈຫຼາຍໆ. ໂດຍ. ໂດຍ. ໂທ້ ພີ່ນ້ອງເອີຍ ເບິ່ງ ເຕັມອະເຍາະ ສອງຄົນນີ້ຢູ່. ຮາໂລ ຮາໂລ ບໍ່ສົນເລີຍນະ ທາງນີ້ບໍ່ສົນເລີຍນະ. ບໍ່ສົນເລີຍ ຮ້າຍເຮົາຊ້ຳອີກຕິ ຫາໂຕໃດກິນໄດ້. ໂຊກນະ ຮ້າຍໄດ້. ໂອ້ຍ ໂອ້ຍ ໄປແລ້ວບາດນີ້ ໄປແລ້ວ. ໃຫ້ມານີ້ ໄປແລ້ວພີ່ນ້ອງເອີຍເນາະ ໄປແລ້ວ. ທຸເບິ່ງ ທຸເບິ່ງ ທຸເປັນບໍ່? ນີ້ທາງນັ້ນທຸ ທາງນີ້ທຸແລ້ວນີ້. ທຸ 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 ທຸ. ນີ້ກໍມາໃຫ້ຜົນລະໄມ້ພີ່ນ້ອງເອີຍເນາະ. ຕໍ່ ເບິ່ງຝົນທາງພຸ້ນຕົກແຮງບໍ່? ຝົນນີ້ກໍໄດ້ ຝົນຕົກເລີຍຢູ່ພີ່ນ້ອງເອີຍ ທາງນີ້ ມັນວ່າຫຍັງ ຝົນຕົກເນາະພີ່ນ້ອງເນາະ ທາງນີ້ເນາະ. ນີ້ແຫຼະບັນຍາກາດທາງໝູ່ບ້ານລູກເຄິ່ງໄທລາວພີ່ນ້ອງເອີຍເນາະ. ຄລິບນີ້ກໍບ່າວໂກກໍຊິຈົບໄວ້ພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກໍຂອບອົກຂອບໃຈທີ່ເອັນດູສົງສານທາງລູກເຄິ່ງໄທລາວເນາະ ຫຼືວ່າທາງທີມງານບ່າວໂກ ແລ້ວກໍບ່າວໂກພີ່ນ້ອງເອີຍເນາະ. ຈັ່ງໃດກໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາເດີພໍ່ເດີແມ່ ສາທຸ. ຄລິບນີ້ບ່າວໂກຂໍລາໄປກ່ອນເດີພໍ່ແມ່ພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.